ໄມ້ບ່າວອານົງ ພີ່ນ້ອງເອີຍ. ຈັ່ງໃດກໍຂອບຄຸນຫຼາຍໆເດີ ບ່າວອານົງ. ໄດ້ເພິ່ນມາເລີຍ. ເອົາຊິຕົວນັ້ນຕໍ່ປາ. ປະໂທ ມາເບິ່ງ. ມາພີ່ນ້ອງເອີຍ ຫາຍໜ້າຫາຍຕາໄປສອງມື້ພີ່ນ້ອງເນາະ. ມື້ນີ້ກໍຢູ່ເຮືອນຢູ່ຊານເດີພີ່ນ້ອງເດີ ມາດຳເນີນເຮືອນ. ມື້ວານນີ້ບໍ່ໄດ້ດຳເນີນພີ່ນ້ອງເນາະ ເພາະວ່າທີມງານພາກັນເມົາ ໄດ້ພັກຜ່ອນມື້ວານນີ້. ເອົາ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ວ້າຊະ ນີ້ ໃຫ້ນ້ອງຊາຍໄປເອົາໄມ້ບ່າວອານົງພີ່ນ້ອງ ໄມ້ຊິງໄພ ໄມ້ບ່າວອານົງ ເພາະວ່າຢາກຈະໃສ່ເສົາຢູ່ນີ້ພີ່ນ້ອງເນາະ ເພາະວ່າຈະໃສ່ເສົາ ກໍເລີຍໃຫ້ນ້ອງຊາຍໄປເອົາອັນນີ້ພີ່ນ້ອງເນາະ ໄມ້ຊິງໄພ ເພື່ອໄດ້ໃສ່ເປັນເສົາ ເປັນໄມ້ຄ້ຳ ເປັນໄມ້ຄ້ຳຮ້ານພີ່ນ້ອງເອີຍ. ພຸ້ນ ນ້າບ່າວເພິ່ນຊິອອກເມືອທ່າແຕງ. ຍັງປຶກສາຫາລືຢູ່. ເອົາ ພີ່ນ້ອງເອີຍ ສຳລັບມື້ວານນີ້ກໍຂໍໂທດຂໍອະໄພເດີພີ່ນ້ອງເດີ. ສຳລັບມື້ວານນີ້ກໍ ມື້ວານມື້ຊືນນີ້ ບໍ່ຕູນບໍ່ໄດ້ອັບເດດອີ່ຫຍັງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງພີ່ນ້ອງເນາະ ກໍຂໍໂທດຂໍອະໄພພີ່ນ້ອງເອີຍ. ມື້ວານນີ້ບໍ່ແມ່ນແນວອື່ນ ມື້ວານນີ້ເນາະ ເວົ້າກໍສ່ຳແກ່ໂຕພີ່ນ້ອງເອີຍ. ເອົາ ມື້ວານນີ້ໂທລະສັບເພເດີພີ່ນ້ອງເດີ ຂອງບໍ່ຕູນ ໂທລະສັບເພ ມາໄດ້ຕອນແລງ ບໍ່ຮູ້ເປັນຫຍັງສາກບໍ່ເຂົ້າ ເພາະວ່າຕິດ ໂທລະສັບບໍ່ຕູນນີ້ມີສອງເຄື່ອງ ສອງເຄື່ອງ ແລ້ວເຄື່ອງໜຶ່ງມັນຕາຍແລ້ວ ເຄື່ອງທີ່ບໍ່ຕູນຖ່າຍປະຈຳ ໂຕຊຳຊຸງຫັ້ນຕາຍແລ້ວພີ່ນ້ອງເອີຍ. ໂຕແບບຖ່າຍງ່າຍໆ ໂທລະສັບເຄື່ອງນັ້ນແບບວ່າບໍ່ມີຄວາມຫຍຸ້ງຍາກອີ່ຫຍັງ ແລະໂທລະສັບນີ້ ໂທລະສັບໄອໂຟນ ໂທລະສັບທີ່ທາງພໍ່ເພິ່ນຝາກມາໃຫ້ຕອນນັ້ນ ພໍດີສາກບໍ່ເຂົ້າ ມື້ວານນີ້ຈັກເປັນຫຍັງບໍ່ຮູ້ ເລີຍຢູ່ຈັ່ງຊັ້ນພີ່ນ້ອງເນາະ ຂອງບໍ່ຕູນ. ໂທລະສັບເມຍກໍໄຟບໍ່ມີ ປະມານນັ້ນ ແລ້ວກະສອງມາກະບໍ່ໄດ້ໄປທາງໃດພີ່ນ້ອງເອີຍ ກໍເລີຍວ່າບໍ່ໄດ້ອັບເດດອີ່ຫຍັງ. ແຕ່ວ່າມື້ນີ້ກະມາດຳເນີນເລື່ອງເຮືອນເລື່ອງຊານອີກຄັ້ງໜຶ່ງ ກະຊິໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນພີ່ນ້ອງເນາະ. ນີ້ ອັນນີ້ແມ່ນໄມ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກລ້ຳພີ່ນ້ອງເອີຍ ໄມ້ຫົກລ້ຳ ໄມ້ບ່າວອານົງເພິ່ນ. ນີ້ກຳລັງຄົ້ນຄວ້າຢູ່ວ່າຊິເຮັດຈັ່ງໃດພີ່ນ້ອງ ຕອນນີ້ທີມງານເຮົາກະ ກຳລັງແທກຢູ່ພີ່ນ້ອງເນາະ. ກິນຢູ່ອັນຕາຄານເລືອເດັກເລີຍ ຄານມັນນອນລະ. ເມຍມາ ພີ່ນ້ອງເອີຍ. ໂອ້ໂຕ ຫົວໜ້າມານີ້ລູກນ້ອງແລ່ນເລີຍເນາະ. ຫົວໜ້າມານີ້ ຫົວໜ້າມານີ້ລູກນ້ອງແລ່ນນຳເລີຍ. ສະບາຍດີເດີ. ໂດຍ ສະບາຍດີ ສະບາຍດີ. ເອົາ ໄປໄດ້ບໍ່ ໃກ້ໆນີ້? ຕະປູແປດ. ຕະປູແປດ. ແມ່ນ. ພໍບໍ່ສ່ຳນີ້? ບໍ່ຮູ້ແລ້ວ. ຊື້ເທົ່າໃດຖາມ? ໂລໜຶ່ງ. ອາດຈະພໍຢູ່. ຄັນບໍ່ພໍກໍຕິດໜີ້ເພິ່ນກ່ອນ ດຽວໄປໃຫ້. ພໍດີເມຍໄປໜ້າຮ້ານພີ່ນ້ອງ ຂ້ອຍໄປແລ້ວ. ຄືຊິເປັນຫວັດເປັນໄອເອີຍ ຄືຊິເປັນໄຂ້. ເອົາ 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 ເອົາ. ດຽວເອົາໄມ້ລົງກ່ອນພີ່ນ້ອງເນາະ. ໄມ້ບ່າວອານົງພີ່ນ້ອງເອີຍ. ຈັ່ງໃດກໍຂອບຄຸນຂອບຄຸນຫຼາຍໆເດີ ບ່າວອານົງ ພີ່ຊາຍທີ່ແສນດີ ພີ່ນ້ອງເນາະ. ທີ່ຈິງບ່າວຕູນບໍ່ໄດ້ຂໍໄດ້ນຳເພິ່ນ ເພິ່ນມອບເລີຍພີ່ນ້ອງ ມອບຕັ້ງແຕ່ດົນແລ້ວ. ບ່າວອານົງເພິ່ນມອບ ບ່າວອານົງເພິ່ນມອບຕັ້ງແຕ່ພຸ້ນແຫຼະ ຕັ້ງແຕ່ເພິ່ນໂຈະເຮັດເຮືອນ. ເພາະວ່າຫຍັງເພິ່ນມອບ ເພາະວ່າເພິ່ນວ່າ ຄັນເພິ່ນຊິປະໄວ້ຈັ່ງຊີ້ກໍມັນຊິເນົ່າໄປລ້າໆ. ເພິ່ນກໍເລີຍມອບໃຫ້ບ່າວຕູນວ່າ ຄັນບ່າວຕູນຢາກໃຊ້ເອົາໄປ ເອົາມາໃຊ້ເລີຍເດີ ເພິ່ນວ່າ ບໍ່ຕ້ອງເກງໃຈ. ພໍດີນະ ມື້ກ່ອນບ່າວຕູນໄດ້ໂທຖາມເພິ່ນວ່າ ເພິ່ນຍັງຊິໃຊ້ບໍ່? ກະຖາມມາລະຍາດຫັ້ນແຫຼະ. ແມ່ນຢູ່ເພິ່ນມອບ ແຕ່ວ່າກະກ່ອນຊິເອົາກະຕ້ອງໄດ້ຖາມເພິ່ນນັ້ນແຫຼະ. ຖາມເພິ່ນວ່າຍັງຊິເອົາບໍ່ ໄມ້ອັນນີ້ຍັງຊິໃຊ້ບໍ່ ຍັງເຫິງບໍ່ຊິໃຊ້ຫັ້ນນະ. ເພິ່ນວ່າບໍ່ໄດ້ໃຊ້ເດີ ເພິ່ນວ່າຍັງດົນຊິໃຊ້ ກະນ້ອງເອົາໄປໃຊ້ເລີຍ. ບ່າວຕູນກໍເລີຍເອົາມາໃຊ້ ພີ່ນ້ອງເນາະ ໄມ້ບ່າວອານົງ. ຈັ່ງໃດກໍຂອບຄຸນຫຼາຍໆ ທັງບ່າວອານົງ ແລະກໍຄອບຄົວ ຈົ່ງສຸຂະພາບແຂງແຮງເດີ ບ່າວອານົງເດີ. ເພິ່ນຕອນນີ້ຢູ່ສະຫວັນນະເຂດ ເຫັນຂ່າວໆວ່າເກີດເລື່ອງເກີດເຫດກະທັນຫັນຢູ່ຫັ້ນແຫຼະ. ບໍ່ວ່າແຕ່ລົດເພ ບໍ່ວ່າແຕ່ທີມງານ ຕັດສິນໃຈຖ່າຍຄລິບ MV ພີ່ນ້ອງ MV ເພງຝາກຮັກໄປເຖິງຊາວອາເມລິກາ. ທາງບ່າວຈັນເພິ່ນຮ້ອງ ພີ່ນ້ອງເອີຍ. ແລ້ວກະບ່າວຕູນກໍບໍ່ໄດ້ເດີນທາງກັບທີມງານ ກະຮູ້ສຶກຢູ່ເດ້ ຮູ້ສຶກແບບວ່າ ແບບ ຄັນເຮົາບໍ່ເປັນຈັ່ງຊີ້ນີ້ ກະໄດ້ໄປຢູ່ກັບທີມງານເພິ່ນ. ປາດ ໄປນັ້ນມາພີ້ຄຶກຄື້ນອີ່ຫຼີທີມງານ. ນັ້ນແຫຼະ ຢ່າງທີ່ພໍ່ແມ່ພີ່ນ້ອງເຫັນນັ້ນແຫຼະ. ເວົ້າເລື່ອງທີມງານລາວໃຕ້ກັບລາວກາງ ເວົ້າເລື່ອງຄວາມພ້ອມແດ່. ລາວກາງຖືວ່າ ດີກວ່າທາງລາວໃຕ້ ຄວາມພ້ອມ. ໄປພີ່ນ້ອງ ດຽວພາໄປເບິ່ງທາງອ້າຍນ້ອງເພິ່ນຈະເຮັດຮ້ານເປັນແນວໃດພີ່ນ້ອງເນາະ ພຸ້ນແຫຼະ. ມັນເຫຼັກອະ ເຢີະໆ. ຕົວອ້າຍບໍ່ເຄີຍສິ້ນສຸດ. ກະປຸກນ້ຳພີ່ນ້ອງເນາະ. ຕິດແຕ່ແໜ້ນເລີຍ. ກະເຮົາ ເອົາບໍ່? ນອກບໍ່? ລະວັງເດີ ລະວັງເດີ. ເຢີກະເສັດ. ເຢີມີປະໂຫຍດ ກູລອງກອບກັນດອກ. ເຕີກະເຢີ. ພໍດີບ່າວຕູນໄດ້ໂທສັ່ງເຫຼັກພີ່ນ້ອງ ເຫຼັກຈະໃສ່ນີ້ພີ່ນ້ອງເນາະ ປະມານ 15 ເສັ້ນ ເຫຼັກ 12 ທີມງານວ່າຕ້ອງໃສ່ເຫຼັກ 12 ເດີ ເພາະວ່າຢ້ານບໍ່ແຂງແຮງວ່າຊັ້ນ ເພາະວ່າມັນຢູ່ເທິງ ໄດ້ໂທສັ່ງ. ຕອນນີ້ທາງຮ້ານເພິ່ນກຳລັງດຳເນີນມາສົ່ງພີ່ນ້ອງ ແຕ່ວ່າໃນລະຫວ່າງລໍຖ້ານີ້ກະມາເຮັດອັນນີ້ຖ້າພີ່ນ້ອງເອີຍ. ເພິ່ນຍັງຊິເຈາະເສົາ ເຈາະເສົາ ເຈາະອັນນີ້ແຫຼະ ເພື່ອໄດ້ສຽບເຫຼັກ. ຕາມັນນີ້ ດາຣາຕາຈອດຕາອັນຕໍ່ເລີຍ. ເຫັນກັນໄປຈອດກັບແວວກອບນະ. ສຽບເພິ່ນນະມາ ແລ້ວກໍແວະຂານນະຕາ. ຕໍ່ມືຄົນດວງ ໄປບອກໃນແນວອີຕານີ້ໄດ້ເດັກ ໄດ້ເດັກ ເຕີດລະເຕະ ເຕະສຽບອີດອກ ເຕີດລອຍກິນໄດ້ ເປັນມານອນໃນເຫຍື່ອຕອງກຸດກັນ ເບີດເດີອີຈອດອຽນ. ຕອນນີ້ນີ້ແມ່ນເຈາະເສົາເພື່ອຈະສຽບເຫຼັກໄດ້ ຈະເທຄານ ເທຄານໄດ້ເທິງ. ຝົນຕົກຊ້ຳພີ່ນ້ອງເອີຍ ຝົນຕົກ. ໂອ້ຍ ທາງຫຼັງນີ້ມືດເລີຍ. ໄດ້ເພິ່ນມາເລີຍ. ຕະໝູປະຕາ. ກູເອມປູນນະເປັນປະສົມ. ກໍແບບເປັນນີ້ກໍປະສົມມາປົນ. ເຮົາເດັກບໍ່ ແມ່ເຄີຍຕັກ ບໍ່ມີສະແທກທັງໜ້ອຍ. ເຫຼັກສອງ ເຫຼັກໃຫຍ່. ເອົ້າ ສຽງເພິ່ນຢູ່ນີ້. ໂອ້. ອີຫຍັງ? ແມ່ນ ລົງນີ້ເລີຍ. ເຫຼືອບໍ່ຈັກເຫຼັກນີ້ ເທຄານຢູ່ເທິງ. ບໍ່ແມ່ນແຕ່ເທຄານເດ້ ເທຄອນກຣີດຢູ່ເທິງ. ພໍດີແລ້ວນະ. ແນວເຈົ້າກໍປ້າແບບວ່າເຈົ້າກໍບໍ່ໄດ້ສັ່ງເຖິງ ລູກຄ້າມັນກໍຫຼາຍ ບໍ່ ຄັນມີເງິນ ຂ້ອຍມີເງິນໂທລະສັບຕິດຕໍ່ມາ ອ້າຍຈື່ໄດ້ຢູ່ດອກ. ບໍ່ໄດ້ເຕີມເງິນນະ. ບໍ່ໄດ້ຄ່ອຍເຕີມດອກ ເພາະວ່າເທົ່າໜຶ່ງເພິ່ນກໍ ບັດເມືອຊິບອກເພິ່ນຢູ່ດອກ ໃຫ້ເພິ່ນເຕີມເງິນ. ສ່ວນຫຼາຍມີແຕ່ໂທຫາລູກຄ້າ ໂທຫາຖາມບ່ອນສົ່ງເຂົາເຮືອນຢູ່ບ່ອນໃດ. ມີແຕ່ເຊື່ອມໄຟຟ້າເອົານຳເພິ່ນ. ຝົນຕົກຊ້ຳພີ່ນ້ອງເອີຍ. ດົນແລ້ວບໍ່ໄດ້ ຝົນບໍ່ໄດ້ຕົກ ຕາມທີ່ປະຕູນເບິ່ງແຈ້ງການ ອຸຕຸແຈ້ງການນີ້ແມ່ນພາຍຸຊິເຂົ້າມາ ພາຍຸຊິເຂົ້າມາລາວ ທົ່ວປະເທດກຽມຮັບມື ເພິ່ນວ່ານະ. ເອົາທີລະເສັ້ນບໍ່? ເອົາທີລະເສັ້ນບໍ່? ທີລະເສັ້ນ ມັນໜັກ. ເອົາ. ບໍ່ໄດ້ສັ່ງລົ້ນກໍບໍ່ຈື່. ເອີຍ ມັນໜີບ. ລາກລົງຈົນເບິດບໍ່? ຮະ? ເອົາລົງຈົນເບິດບໍ່? ລົງເທື່ອລະເສັ້ນບໍ່ ມັນຍາກ. ຈະໄດ້ເພິ່ນກໍກໍ່ກັນໄວ້ກໍໄດ້ ບໍ່ຈົນເບິດ. ເອົາ ຫຍັບອັນນີ້ເບິ່ງ. ເອີ ມັນກໍ່ກັນຢູ່. ເຮົາກໍເບິ່ງ ນີ້ ຕົວນີ້ກໍເອົາອອກໄດ້ແລ້ວນີ້. ເອົາລາກລົງເບິດເຂົາ ເດີ ເງົາເດີ ເບິ່ງເດີ ຈັກຄົນລະເບືອ. ເອີ ເອົາຊິຕົວໜຶ່ງເຂົ້າປາ. ເດີ ເດີ. ເອົາ ໜຶ່ງ ສອງ. ລຽບຮ້ອຍ. ເອີ ພະນັກງານເພິ່ນມາແຕ່ຄົນດຽວ ເພິ່ນກໍເລີຍເອົາລົງຍາກ. ຈະວ່ານັ້ນຄືເກົ່າຫວາ? ເທົ່າໃດນີ້? ປາໂທ້ 2 ລ້ານ. 275 2 ລ້ານ. ເສັ້ນໜຶ່ງເທົ່າໃດ? 275,000. ປາໂທ້ ເສັ້ນໜຶ່ງ 145,000. ແມ່ນ. ໄດ້ເອົາເງິນສົດມາຢູ່ບໍ່? ບໍ່ໄດ້ເອົາ ບໍ່ໄດ້ເອົາ. ມີໂທລະສັບ. ເອີ ມາ QR. ຂອງຫົວໜ້ານີ້. ຂອງຫົວໜ້າບໍ່? ເອີ້ນໃຫ້ເດີ ຢູ່ນີ້ ຖ່າຍເອົານີ້ກໍໄດ້. ປະມານນີ້ເດີພີ່ນ້ອງເດີ ຕອນນີ້ຈຳນວນ 15 ເສັ້ນ ເສັ້ນໜຶ່ງ 145,000. ໃສ່ນັບເບິ່ງກ່ອນ ເບິ່ງ ຊິນັບເບິ່ງ ໜຶ່ງ ສອງ ຄົບບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 15 ເສັ້ນ ເລກ 12. ຕື່ມໃຫ້ຈັກໜຶ່ງເສັ້ນ ເນາະ. ທາງຮ້ານນີ້ກໍ ເວົ້າກັບລາວລົມກໍລາວຈະຊອກ ຢ່າໄປເອົາພຸ້ນນະ ຈະໄປສັ່ງ. ຊື້ມາຫຼາຍແລ້ວເດ້. ທາງຮ້ານນີ້ກໍສົມຄວນແລ້ວ ຕື່ມໃຫ້ເຮົາແບບຂອງແຖມບໍ່ຊີ້. ແມ່ນ ເພາະວ່າຊື້ນຳຫຼາຍ. ເຮືອນນີ້ນີ້ເກືອບຊິແລ້ວແລ້ວ ມີແຕ່ນຳເພິ່ນເບິດ. ພວກເຈົ້າບໍ່ເວົ້າກໍເພິ່ນຊວນເຂົາໄປສັ່ງຊື້ກັນ. ນອກຈາກ ແນວນີ້ເຂົາກໍບໍ່ຈັກຊິວ່າຄືກັນ. ນອກຈາກອັນດິນບລັອກນີ້ ອັນອື່ນນີ້ມັນນຳເພິ່ນເບິດ. ໝໍ້ຕົ້ມນ້ຳ. ເອີ ກະເບື້ອງຫັ້ນນະ. ເອີ ກະເບື້ອງຊິບອກວ່າເນາະ. ເອີ ລາວຍັງບໍ່ທັນໄດ້ໃຫ້. ເອີ ໝໍ້ຕົ້ມນ້ຳກໍຍັງດີ ໝໍ້ແດງກໍຍັງດີນະ. ແມ່ນຕົວະ. ໝໍ້ແດງ ເອົາໝໍ້ແດງ. ແຕ່ເສຍດາຍເພິ່ນບໍ່ໄດ້ມາ ຄັນເພິ່ນມາຊິລົມນຳເພິ່ນ. ແຕ່ຕອນນັ້ນຖາມຢູ່ ແຕ່ກໍມີເບີຢູ່ ມີກໍໂທນຳ ໂທຖາມ. ເພາະວ່າເອົາຫຼາຍແລ້ວເດ້. ເອີ ກໍແມ່ນ ແຕ່ວ່າຊື້ເຄື່ອງນຳຫຼາຍ. ກໍເຄີຍຫຼາຍໆຄົນຢູ່ຫາກ ແຕ່ວ່າຈັກວ່າຜູ້ທີ່ວ່າຊື້ນຳຫຼາຍບໍ່ ຫຼືວ່າແບບໃດ ບໍ່ແປກ. ໂອເຄ ຈັ່ງຊັ້ນແລ້ວ ດຽວຊິໂອນກໍໄດ້. ເອີ ດຽວຊິໂອນທາງເບີເກົ່າເລີຍ. ໄດ້ຢູ່ບໍ່? ເຮີ້ຍ ຕົກ ອັນນີ້ບໍ່? ແມ່ນໆ. ບໍ່ ມີຢູ່ QR ນຳໂທລະສັບຂ້ອຍ. QR ເພິ່ນ. ເຄີຍໂອນຢູ່. ເຮືອນຫຼັງນີ້ຊື້ສັ່ງກໍບໍ່ມີ. ຈະໄປຊື້ໄປສັ່ງ ໄປຊື້ ຫຼືວ່າໂທສັ່ງ ຈະກໍບອກກັບລາວ ເວົ້າກັບລາວແຈ້ງໆເນາະ. ເອີ ເອີນະ ນະ. ເຮົາມາ ຄັນຖ້າວ່າເວົ້າຂ້ອຍມາຖາມນຳຂ້ອຍ ຂໍນຳຂ້ອຍ ຂ້ອຍກໍຍອມ ຂ້ອຍກໍຍອມ. ເອີ ຕົວນີ້ນະ ຂອບໃຈ. ໂອເຄ ໂອເຄ ຂອບໃຈຄືກັນ. ຂາຍເລີຍ ຈັ່ງເລົ່າເອີຍ ເລົ່າເອີຍ. ເອົາ ບາດນີ້ໄປແລ້ວພີ່ນ້ອງເອີຍ. ໄດ້ສັ່ງມາກະເລກ 12 ເພາະວ່າຢູ່ເທິງແດ່ ກະຢ້ານມັນບໍ່ແຂງແຮງ ກໍເລີຍໄດ້ສັ່ງເລກ 12 ມາ. ເພິ່ນມາສົ່ງລຽບຮ້ອຍ. ໂອເຄ ໂອເຄ ຂອບໃຈ ຂອບໃຈ. ເພິ່ນວ່າຈັ່ງໃດ? ບໍ່ໄດ້ໄປໃສ່ບາດບໍ່? ເອີ ມື້ນີ້ເປັນມື້ເຂົ້າພັນສາເດີພີ່ນ້ອງເດີ ແຕ່ວ່າທັງສອງຜົວເມຍບໍ່ໄດ້ໄປພີ່ນ້ອງ. ເອົ້າ ກໍຈະປະມານນີ້ເນາະພີ່ນ້ອງ. ໂອ້ ເອົາ ພີ່ນ້ອງເອີຍ ກໍສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ. ກໍບໍ່ໄດ້ມີຫຍັງມາກມາຍ ກໍມີແຕ່ຕອນເຊົ້າມື້ນີ້ກໍພໍດີທີມງານມາດຳເນີນເລື່ອງເຮືອນເລື່ອງຊານ ແຕ່ວ່າຄ່ອນຂ້າງວ່າອຶດອັດແດ່. ອຶດອັດແນວໃດ ກໍຄືມັນຊ້າພີ່ນ້ອງ ເພາະວ່າຊ້າບ່ອນໃດ ເພາະວ່າເຮັດຍາກແດ່ພີ່ນ້ອງເອີຍ ເຮັດຍາກ ກໍເລີຍວ່າບໍ່ໄດ້ໄວ ຄືຢ່າງທີ່ບ່າວຕູນໄດ້ຖ່າຍຫັ້ນແຫຼະ ກໍຄືເຮັດມື້ນີ້ນີ້ແມ່ນຈະເທຄານ ເທຄານກ່ອນ ຫຼັງຈາກເທຄານຈຶ່ງປູແປ້ນ ປູແປ້ນແລ້ວກໍຈຶ່ງເທຄອນກຣີດ ປະມານນັ້ນເນາະ. ເພິ່ນໄດ້ສັ່ງຊື້ເຫຼັກພີ່ນ້ອງເອີຍ ໄດ້ສັ່ງຊື້ເຫຼັກ ໃນມື້ນີ້ກະເບິ່ງ ຈັກລ້ານ 2 ລ້ານປາຍ ນີ້ພີ່ນ້ອງເອີຍ 2,275,000 ກີບພີ່ນ້ອງເນາະ. ກະສຳລັບໃນຊ່ວງນີ້ເຮົາກໍຍັງໃຊ້ເງິນທີ່ທາງຄູບາ ທາງພະອາຈານເພິ່ນໃຫ້ ທາງບ່າວຕຽງມາໃຫ້ຕອນນັ້ນ ເພິ່ນໄດ້ຊື້ເຫຼັກພີ່ນ້ອງເນາະ. ທີ່ຈິງເຮົາກໍວ່າຊິເກັບເປັນເງິນມູນແຫຼະ ນ້ອງບອງວ່າບໍ່ຢາກແລກນະ ຢາກເກັບນະ ເຮັດຈັ່ງໃດ ເງິນເຮົາບໍ່ມີເດ້. ລຳພັງແຕ່ເງິນຢູທູບກະບໍ່ພໍເທົ່າໃດພີ່ນ້ອງ ເງິນຢູທູບມັນບໍ່ພໍເທົ່າໃດ ໜ້ອຍດຽວ. ບ່າວຕູນກ້າໃຫ້ພໍ່ແມ່ພີ່ນ້ອງເບິ່ງລາຍໄດ້ໄດ໋ ຢູທູບນີ້ ພໍແຕ່ອາຍໝູ່ຊື່ໆ ໂອ້ຍເນາະ ພໍແຕ່ອາຍໝູ່ຊື່ໆ ແຕ່ກະບໍ່ໄດ້ປະໝາດຢູທູບພີ່ນ້ອງ ບໍ່ໄດ້ປະໝາດຍາດຕິພີ່ນ້ອງ ບໍ່ໄດ້ປະໝາດເອັຟຊີທີ່ເຂົ້າມາເບິ່ງ ທີ່ເຂົ້າມາຊັບພອດ ທີ່ເຂົ້າມາຊັບພອດນ້ອງບອງກັບບ່າວຕູນມາຕະຫຼອດ. ຖ້າບໍ່ມີພໍ່ແມ່ພີ່ນ້ອງ ບໍ່ມີຢູທູບ ກະບໍ່ໄດ້ມີເງິນຊື້ເກືອແປ້ງນົວທຸກມື້ນີ້. ໂດຍ ກໍພໍໄດ້ມີເງິນຊື້ເກືອແປ້ງນົວຢູ່ພີ່ນ້ອງເນາະ. ແຕ່ຖ້າຄັນຖາມວ່າເອົາເງິນຢູທູບນີ້ໄປສ້າງແນວນີ້ແນວນັ້ນໄດ້ບໍ່? 10 ປີກໍບໍ່ໄດ້ພີ່ນ້ອງ ສຳລັບຂອງນ້ອງບອງກັບບ່າວຕູນເດ້. ແຕ່ວ່າຂອງຄົນອື່ນບໍ່ຮູ້ ແຕ່ວ່າຂອງເຮົານີ້ບໍ່ໄດ້ແນ່ນອນ. ຂະໜາດວ່າຢາກສ້າງຫ້ອງນ້ຳຢູ່ເຮືອນ ຍັງບໍ່ມີເງິນຊິສ້າງເລີຍ ເພາະວ່າຢູ່ເຮືອນກະຄ່ອນຂ້າງວ່າຍາກແຫຼະ ຫ້ອງນ້ຳນີ້ໃຊ້ຍາກ ເພາະວ່າມັນບໍ່ມີ. ມີຢູ່ຫ້ອງນ້ຳທີ່ລັດສ້າງໃຫ້ແຕ່ກີ້ ແຕ່ວ່າຄືວ່າແຫຼະ ເພິ່ນຂຸດແຕ່ສ່ຳນີ້ຊື່ໆ ບໍ່ພໍເທົ່າໃດເຕັມ ບໍ່ພໍເທົ່າໃດເຕັມ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງ. ກ່ອນອື່ນໝົດກໍຂອບຄຸນເດີທາງພະອາຈານ. ຕອນນີ້ພວກລູກຫຼານກໍໄດ້ຊື້ເຫຼັກມາແລ້ວເດີ. ດຽວຈັ່ງໃດກໍຊິໄດ້ແຈ້ງພີ່ແຈ້ງນ້ອງອີກຄັ້ງໜຶ່ງເນາະ. ຈັ່ງໃດກໍຂໍອວຍໄຊໃຫ້ພອນໃຫ້ພະອາຈານຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ສະບາຍດີພີ່ນ້ອງ. ພໍດີເມຍກໍຊິໄປຫາເຮັດກິນເຮັດຢາກ. ທີມງານບໍ່ໄດ້ຫຼາຍ ມື້ນີ້ມີແຕ່ສອງຄົນມາເຮັດເຮືອນ ກໍຄືອ້າຍບ່າວຕູນເອງ ອ້າຍ ແລ້ວກໍອ້າຍບ່າວຊອງຫັ້ນແຫຼະ. ແຕ່ວ່າໄດ້ຝາກນຳນ້າບ່າວຢູ່ ເພິ່ນອອກເມືອທ່າແຕງເມື່ອກີ້ ບອກໃຫ້ເພິ່ນຊື້ຂອງກິນມາເລີຍ ຄັນມາໄວ. ແຕ່ຄັນມາຊ້າກໍບໍ່ເປັນຫຍັງ. ໄປພີ່ນ້ອງ ເຈີກັນຕອນແລງ ບ່າວຕູນຊິອັບເດດໃຫ້ເບິ່ງວ່າການເທຄອກເທຄານເປັນຈັ່ງໃດ ບ່າວຕູນຊິອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງ. ໄປ. ກຸກ ກຸກ ໃຫຍ່ແລ້ວເດ້ພີ່ນ້ອງເອີຍ ເບິ່ງນະ. ເອົາລົງເບິ່ງ ບໍ່ເປັນຫຍັງ ນີ້ ປະໂທ ມາເບິ່ງ ບໍ່ຕີງເນາະ. ນອນ ນອນບໍ່? ກາງຄືນຕີງ. ນອນຢູ່ ນ້ອງໃບບຸນນອນຢູ່ພີ່ນ້ອງເດີ. ໄປ.